ເອົາແລ້ວ ເອົາແລ້ວ ບັດນີ້ກຳລັງນະ. ເອົາ ບັດນີ້ກໍເລີ່ມແລ້ວ ເລີ່ມຊິເຂົ້າທາງແລ້ວ. ນີ້ງານທີເຈັດທຸກຄົນເອີຍ ກໍປະມານນີ້ ຄວາມແປ້ນ. ຢູ່ພຸ້ນກໍສຸດຍອດເລີຍທຸກຄົນເອີຍ. ນີ້ ອັນນີ້ ສູງຫຼາຍ ຄວາມເພິ່ນສະອອນວິວ ເພິ່ນກໍເລີຍຖ່າຍຮູບເກັບໄວ້ນີ້ ວິວສວຍໆ ພີ່ນ້ອງ. ນີ້ ເອີຍ ທາງໜ້າກໍ ໂອ້ ສຸດຍອດເລີຍ ສຸດຍອດເລີຍ. ສະບາຍດີ. ສະບາຍດີພີ່ນ້ອງ FC ທຸກທ່ານເນາະ ຜູ້ທີ່ກຳລັງຕິດຕາມຮັບຊົມ ກໍຍິນດີຕ້ອນຮັບເນາະ. ມື້ນີ້ກໍເຮົາກຳລັງຈະເດີນທາງໄປເມືອງເຊໂປນ ໄປຕັດຫຍ້າໄມ້ວິກເນາະທຸກຄົນ. ລົດກະອຽນ ນີ້ກຳລັງຊິເດີນທາງໄປແລ້ວ ໄປຫຼາຍຄົນ ທາງຫຼັງ ເຫີມປະ ທາງຫຼັງ ທາງຫຼັງກໍຫຼາຍຄົນ ທາງໜ້າກໍຫຼາຍຄົນ. ຫ້າຄົນ ຫົກຄົນ. ອັນໃດກໍຕິດຕາມໄປເບິ່ງນຳກັນ. ອັນນີ້ກໍແມ່ນໝູ່ບ້ານຂອງຂ້າພະເຈົ້າເອງເນາະທຸກຄົນ. ອັນນີ້ກໍເປັນໝູ່ບ້ານອາລາວໃໝ່. ຕອນນີ້ກໍມາຮອດເຊໂປນເປັນທີ່ຮຽບຮ້ອຍແລ້ວ ແຕ່ວ່າລົດໄປບໍ່ໄດ້ຢູ່ພຸ້ນ ຕ້ອງຍ່າງເອົາເນາະ ຫຼືວ່າເດີນເອົາ. ຕອນນີ້ເຂົາເຈົ້າກຳລັງເອົາລົງເຄື່ອງ ລົງອຸປະກອນໄປຕັດຫຍ້າເນາະ ໄປຕັດຫຍ້າຜູ້ເຈົ້າຂອງລົດນັ້ນແຫຼະ. ນີ້ ຕັດຫຍ້າເພິ່ນນັ້ນແຫຼະນີ້ ຕັດຫຍ້າໄມ້ວິກເນາະ. ມາຊິຄົບແລ້ວນີ້. ນີ້ກໍບໍ່ຮູ້ວ່າໝູ່ບ້ານອີ່ຫຍັງເນາະທຸກຄົນ ແຕ່ວ່າເມືອງເຊໂປນ. ອັນນີ້ເຮົາກໍເລີ່ມໄປເລື້ອຍໆເນາະທຸກຄົນ ໄປເລື້ອຍໆ ກໍອອກນອກຈາກບ້ານແລ້ວ ຕອນນີ້ກໍເຂົ້າປ່າແລ້ວ. ນີ້ກໍເປັນສວນຂອງເຂົາເຈົ້າເນາະທຸກຄົນ. ອັນນີ້ກໍເປັນເສື້ອທີ່ເຮົາປ່ຽນມາແລ້ວເນາະ ເຮົາກໍເຂົ້າປ່າແລ້ວກໍປ່ຽນໂສ້ງເສື້ອໃໝ່ ເຄື່ອງໃໝ່ເນາະທຸກຄົນ. ຈັ່ງໃດກໍຝາກເປັນກຳລັງໃຈແດ່ເດີທຸກຄົນ ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈແດ່. ເຈົ້າໄນ ເນົາບົນກ້ອຍໝູບຶນ ເນົາ ເນົາໝູບຶນ ບົນຕາ ບໍ່ບິດ ເນົາ. ເຮັດເດີງແລ້ວ ຈະໄປທາງໃດພຸ້ນນະ? ໄປນີ້ແຫຼະ ຕັດຫຍ້າ ຕັດຫຍ້າ. ເຊັດ ຫຍ້າໄມ້ວິກ ນະ ໂອ້ ຄືແຂງແຮງເນາະ. ແມ່ນ ແບ່ງເຄິ່ງ ແບ່ງເຄິ່ງເນາະ ແບ່ງນ້ຳຕອນນີ້ ເພາະວ່າ ແຕ່ວ່າໂຕນີ້ມັນມີແລ້ວ ແຕ່ວ່າໜ້ອຍເນາະ ບໍ່ຫຼາຍ ກໍເລີຍຕື່ມໃສ່ໂຕນັ້ນ ເພາະມັນໄກໂພດແລ້ວມັນໜັກ. ທຸກຄົນເອີຍ ເມື່ອຍ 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 ຂຶ້ນມາແຕ່ລຸ່ມພຸ້ນ. ຕອນນີ້ກໍກຳລັງ ຝົນກຳລັງຍິໆເນາະ. ເບິ່ງ ວິວຢູ່ພຸ້ນກໍສຸດຍອດເລີຍທຸກຄົນເອີຍ. ນີ້ ອັນນີ້ ສູງຫຼາຍ ຄວາມເພິ່ນສະອອນວິວ ເພິ່ນກໍເລີຍຖ່າຍຮູບເກັບໄວ້ນີ້ ວິວສວຍໆ ພີ່ນ້ອງ. ນີ້ ເບິ່ງທາງໜ້າກໍ ໂອ້ ສຸດຍອດເລີຍ ສຸດຍອດເລີຍ. ສະບາຍດີ. ນີ້ ເອົາ ຕອນນີ້ກໍມາຮອດບ່ອນຊິທາງແລ້ວ. ເອົາແລ້ວເລີຍ ເອົາ ເອົາ ນີ້ ວັນນີ້ກໍເລີ່ມແລ້ວ ເລີ່ມຊິເຂົ້າທາງແລ້ວ. ນີ້ ງານທີເຈັດທຸກຄົນເອີຍ ກໍປະມານນີ້ ຄວາມແປ້ນ. ເອົາແລ້ວ ເອົາແລ້ວ ບັດນີ້ກຳລັງນີ້. ເດີ ເອົາເດີ ສູ້ໆເດີ. ເຮົາກໍມາໄດ້ທາງຫຍ້າແລ້ວເນາະທຸກຄົນ ຕອນນີ້ກໍກຳລັງໄດ້ກັບແລ້ວເນາະ. ກໍສຳລັບຄລິບນີ້ກໍຈົບສ່ຳນີ້ເນາະທຸກຄົນ.